ເນາະ ມື້ນີ້ເຮົາກະຊິມາເອົາເຜິ້ງໂພນເນາະ ເຊິ່ງຢູ່ກົກໄມ້ຂ້າງຫຼັງຂອງເຮົານີ້ເນາະ. ວ່າຊິເປັນແນວໃດ ໄປຕິດຕາມເບິ່ງນຳກັນເນາະ. ເນາະ ອັນນີ້ກໍຄືຮັງເຜິ້ງເນາະ ຈະຮັງບໍ່ໃຫຍ່ປານໃດ. ຕາມເບິ່ງວ່າມີຫົວນ້ຳບໍ່ ຫຼືບໍ່ມີເນາະ.ມີຫຼາຍຊັ້ນຢູ່ເນາະ ມີສາມເຖິງສີ່ຊັ້ນເນາະ ແຕ່ຫົວນ້ຳຈະບໍ່ຄ່ອຍມີ. ມີ.